ຫຍັງ. ໂອເຄ ນີ້ຄືຊຸດຫຼັງຄວາມຕາຍຂອງຊົນເຜົ່າອາຄາ ທັງໝົດທີ່ເຫັນນີ້ກໍຂອງຂ້ອຍເອງ. ໂອເຄ ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ເຮົາຈະນຳສະເໜີເລື່ອງລາວຕ່າງໆ ພິທີກຳຕ່າງໆ ກ່ຽວກັບຊົນເຜົ່າອາຄາໃຫ້ທ່ານຜູ້ຊົມໄດ້ຮັບໄດ້ຟັງນຳກັນເນາະ. ວັນນີ້ເຮົາຈະມາສະເໜີ ຄືເປັນຂອງຂ້ອຍເອງເລີຍແຫຼະ ຂ້ອຍຈະມາສະເໜີກ່ຽວກັບເຄື່ອງຂອງໃຊ້ຫຼັງຄວາມຕາຍເນາະ ຫຼືວ່າເວົ້າງ່າຍໆ ຄືຊົງເສື້ອ ຫຼືວ່າຊຸດຄວາມຕາຍ ຊຸດຄື ຄ້າຍຄືກັບວ່າຊຸດເຈົ້າສາວ ເຈົ້າບ່າວເຈົ້າສາວຫັ້ນ ແຕ່ວ່າເຮົາຈະໃຊ້ໃນພິທີກຳຫຼັງຄວາມຕາຍຂອງຂ້ອຍເອງເນາະ. ດຽວຊິໃຫ້ທ່ານຜູ້ຊົມໄດ້ມາເບິ່ງນຳກັນເນາະ. ໂອເຄ ມາ ຕອນນີ້ອາມ່າກຳລັງ ພໍດີມື້ນີ້ເປັນໂອກາດດີເລີຍ ເພາະວ່າອາມ່າຈະມາຕາກຜ້າ ຈະມາຕາກ ເພາະວ່າແບບຕ້ອງໄດ້ບູລະນະຮັກສາໄວ້ນະ ເພາະວ່າມັນຕ້ອງໄດ້ເກັບສະສົມໄວ້ເປັນຫຼາຍໆສິບປີເນາະ ເປັນ 70 80 90 ປີເນາະ. ຄືອັນນີ້ກໍແມ່ເຮັດໄວ້ແຕ່ຕອນຂ້ອຍນ້ອຍໆເລີຍແຫຼະ. ອັນນີ້ຄືຖ້າຜູ້ໃດເປັນຊົນເຜົ່າອາຄາດັ້ງເດີມເນາະ ຈະຮູ້ຈັກດີເນາະ ຊຸດຂອງອາຄາທີ່ເຮັດດ້ວຍຈັກມືຂອງຜູ້ຍິງອາຄາເອງເນາະ. ເຮົາທໍຜ້າ ຕຳຫູກ ຍ້ອມສີ ຫຍິບເຄື່ອງເອງທັງໝົດເນາະ ມາຈາກສີມືຂອງຊົນເຜົ່າອາຄາເອງເນາະ. ເຮົາບໍ່ແມ່ນເອົາຂອງທີ່ຊື້ຈາກຕະຫຼາດມາໃຊ້ ບໍ່ແມ່ນເນາະ ບໍ່ໄດ້ເນາະ. ແຕ່ວ່າມາເຖິງປັດຈຸບັນນີ້ເນາະ ຫຼາຍໆປະເທດ ອາຄາຫຼາຍໆປະເທດເນາະ ປ່ຽນໄປ ໂດຍສະເພາະແມ່ນພີ່ນ້ອງຢູ່ຝັ່ງໄທເນາະ ອາດຈະບໍ່ຮູ້ຈັກດີ ເພາະວ່າສ່ວນຫຼາຍກໍຈະຫັນໄປເຊື່ອຖືທາງສາສະໜາຄຣິສຕຽນໝົດແລ້ວເນາະທຸກຄົນເນາະ. ເພາະແບບບໍ່ໄດ້ເຊື່ອຖືແບບອາຄາດັ້ງເດີມ ແບບເຊື່ອຖືບັນພະບຸລຸດບໍ່ເນາະ. ເພາະສະນັ້ນຈະມີການປ່ຽນແປງໄປ. ຖ້າຢາກຮູ້ຈັກຕົວນີ້ເນາະ ລູກຫຼານອາຄາ ຫຼືວ່າເດັກໆອາຄາທີ່ກຳລັງເຕີບໃຫຍ່ຂຶ້ນເນາະ ຢາກຮູ້ຈັກຕົວນີ້ກໍລອງຖາມລຸ້ນພໍ່ລຸ້ນແມ່ ລຸ້ນປູ່ລຸ້ນຍ່າເບິ່ງເນາະ ຈະມີເນາະ. ໂອເຄ ດຽວບໍ່ຝອຍຫຼາຍ ຕອນນີ້ຊິພາໄປເບິ່ງກັນເລີຍ. ໂອເຄ ໂອເຄ ຕອນນີ້ອາມ່າກຳລັງຊິເປີດເນາະ ຄືອາມ່າຊິມາຕາກນະ ເພາະວ່າມັນຊິມີແມ່ນຫຍັງເບາະ ຊິມີໂຕແມງໂຕມອດມັນມາກິນບໍ່ຫັ້ນນະ ຕ້ອງລະມັດລະວັງເນາະ. ເຮົາໄດ້ ນີ້ ອັນນີ້ເປັນຊຸດຂອງອາຄາດັ້ງເດີມແທ້ໆ ເປັນອາຄາແທ້ໆ ເຈົ້າ ເຮັດຈາກສີມືຂອງແມ່ເນາະ. ອັນນີ້ຂອງແມ່ເນາະ ນີ້ເນາະ. ອັນນີ້ຊຸດຫຼັງຄວາມຕາຍເດີ ມັນຈະເປັນເສື້ອເນາະ ນີ້ເນາະ. ອັນນີ້ຈະເປັນກະໂປງນີ້. ນີ້ຄືເອົາພືດທຳມະຊາດ ເອີ້ນວ່າໃບນ້ຳນິນເນາະ ມາຍ້ອມທຸກຄົນ. ຍ້ອມເປັນ 4-5 ເດືອນ ກວ່າຊິໄດ້ສີແບບນີ້ນະທຸກຄົນ. ທຳອິດເປັນຜ້າຂາວໆທຳມະດານັ້ນແຫຼະ ນຸ່ງເຂົ້າໄປ. ໂອ້ ຄ່ອນຂ້າງນ້ອຍ ນີ້ ແລ້ວກະເພື່ອຢາມາ ອັນນີ້ກໍແມ່ນຄືກັນເນາະ ອັນນີ້ກໍເປັນໂສ້ງລຸ້ນດຽວກັນ ແຕ່ວ່າອັນນີ້ ຕົວນີ້ບໍ່ແມ່ນວ່າຕົວອັນເຮົາ ບໍ່ແມ່ນຕົວເຂົາຍ້ອມເອົາ ອັນນີ້ເປັນຜ້າຂອງຍຸກສະໄໝໃໝ່ນີ້ແຫຼະ ເຂົາໄປຊື້ແລ້ວກໍມາຫຍິບເອົາ. ແຕ່ວ່າຕົວນີ້ເນາະ ຂາດບໍ່ໄດ້ ຕ້ອງມີແບບຕົວດັ້ງເດີມຂອງຊົນເຜົ່າອາຂ່ານະ. ໂອເຄ ໄປ ແລ້ວກະ ອັນນີ້ກໍແມ່ນເນາະ ຄືຢ່າງທີ່ແມ່ບອກໄປເນາະ ກຽມໄວ້ສອງຊຸດສຳລັບຂ້ອຍ ອັນນີ້ເປັນໂສ້ງໝົດ. ແລ້ວກໍນີ້ຄືຕົວນີ້ເນາະ ອັນນີ້ກໍຈະເປັນພວກຜ້າ ແບບຜ້າລາຍໆແບບນີ້ແຫຼະ ເຂົາໄປຊື້ມາ. ອັນນີ້ກໍໃສ່ຫຼັງຄວາມຕາຍເນາະ ຄືເຮົາຈະນຸ່ງຕົວນີ້ໃຫ້ກ່ອນ ແລ້ວກໍຫຼັງຈາກນັ້ນກໍນຸ່ງຕົວນີ້ໃສ່ ຄ້າຍໆກັບຈຳພວກຂອງເສື້ອ ເວລາເຂົາກິນກຸດຈີນ ເວລາແຕ່ງງານຂອງຊາວຫວຽດນາມ ຊາວຈີນນັ້ນແຫຼະ ປະມານນັ້ນແຫຼະ. ເພາະວ່າພວກຂ້ອຍກໍມາຈາກຈີນເດ້ ເມື່ອກ່ອນ ແລ້ວກໍນຸ່ງຕົວນີ້ເຂົ້າໄປ ແລ້ວກໍນອນລົງສົບ ນີ້ທຸກຄົນ. ແລ້ວກະອັນນີ້ກໍແມ່ນຄືກັນເນາະ ປະມານນີ້ແຫຼະທຸກຄົນນີ້. ໂອ້ ຖືວ່າສົມບູນແລ້ວ ແມ່ກຽມໄວ້ໃຫ້ປະໝົດແລ້ວເນາະ. ແລ້ວກໍພວກນີ້ຈະເປັນຂອງ ອັນນີ້ພວກນີ້ຈະເປັນຂອງເມຍຂ້ອຍເນາະ. ແມ່ນເນາະ ອະນາຄົດ ເພື່ອຊ່ວຍຫຍັງ? ອັນນີ້ຂອງແມ່ລືມ ອັນນີ້ຂອງເມຍເນາະ ຜູ້ລະຊຸດ ສອງເມຍເດ້ ເມຍນ້ອງຊາຍ ແລ້ວກໍເມຍຂ້ອຍເນາະ. ນີ້ ໂອ້ ທຸກຄົນ ອະລັງການງານສ້າງ ກວ່າຊິໄດ້ຜືນໜຶ່ງໃຊ້ເວລາ ໂອ້ ດົນ ພີ່ນ້ອງເອີຍ. ນີ້ແຫຼະ ຊຸດຫຼັງຄວາມຕາຍຂອງຊົນເຜົ່າອາຂ່າເນາະ. ແມ່ວ່າກວ່າຊິໄດ້ມາແບບນີ້ ມັນຄ່ອນຂ້າງລຳບາກຍາກເຂັນ ເພາະວ່າທັງໄດ້ທໍ ໄດ້ ຊິວ່າຈັ່ງໃດ ເຂັນຝ້າຍແດ່ ຕຳຫູກແດ່ ຕ້ອງໄດ້ໄປຕັກນ້ຳແດ່ ໄດ້ລ້ຽງລູກແດ່ ໄດ້ຍ້ອມສີແດ່. ໂອ້ ກວ່າຊິໄດ້ມາຢ່າງນີ້ບໍ່ແມ່ນທຳມະດາເນາະ ຕ້ອງໃຊ້ເວລາ ເພາະວ່າແມ່ມີລູກເຈັດຄົນນະ ແຕ່ວ່າເສຍໄປສອງຄົນ ແລ້ວຍັງຫ້າຄົນຢູ່ນຳກັນນະ. ນີ້ ມັນເປັນເລື່ອງລະອຽດອ່ອນສຳລັບຊົນເຜົ່າອາຂ່າເດ້. ເຮົາເຊື່ອວ່າຄັນບໍ່ມີຊຸດແບບນີ້ຂອງອາຂ່າເນາະ ເຮົາບໍ່ສາມາດຂຶ້ນໄປສະຫວັນ ຫຼືວ່າຂຶ້ນໄປຫາປູ່ຍ່າຢູ່ບົນສະຫວັນໄດ້ນະທຸກຄົນ. ອັນນີ້ນີ້ຂອງສະເພາະຂອງຂ້ອຍເດີ ທັງໝົດທີ່ເຫັນນີ້ເດີ. ຄືຢ່າງທີ່ຂ້ອຍບອກໄປມື້ກີ້ເນາະ ສຳລັບອັນຕົວນີ້ເນາະ ເຄື່ອງຂອງພວກນີ້ເນາະ ເຮົາໄດ້ເກັບໄວ້ຕ້ອງ ຕົວນີ້ເຮັດໄດ້ມາປະມານ 20 ປາຍປີແລ້ວແຫຼະ ເພາະວ່າຕັ້ງແຕ່ຂ້ອຍເກີດມາໄດ້ 2-3 ປີ ແມ່ກໍເຮັດໝົດແລ້ວພວກນີ້ເນາະ. ແລ້ວກະຄືເຮົາຈະໄດ້ເກັບໄວ້ໄປ ບໍ່ຮູ້ວ່າຂ້ອຍຈະຕາຍອີກຈັກ 100 ປີ ພວກຂ້ອຍຈຶ່ງຈະຕາຍນະ ບໍ່ແນ່ຄືກັນເດ້ເນາະ. ມື້ເທົ່າກໍຮອດ 100 ປີ ຫຼືວ່າຮອດ 200 ປີກໍບໍ່ຈັກເນາະ ອະມະຕະກໍມີເນາະ. ເພາະສະນັ້ນ ເລື່ອງຄວາມຕາຍເປັນສິ່ງທີ່ແນ່ນອນຢູ່ແລ້ວ ຕ່າງແຕ່ວ່າເຮົາຈະຕາຍໄວ ຫຼືວ່າຈະຕາຍຊ້າ ຄືມາກັບເລື່ອງ ອໍ ຕົວນີ້ແມ່ນເວລາທີ່ຕາຍແລ້ວເຂົາມັດສົບຫັ້ນນະ ຫຼັງຈາກທີ່ນຸ່ງພວກນີ້ແລ້ວກໍມັດເນາະ. ຄືຢ່າງທີ່ບອກໄປເນາະ ຄວາມຕາຍເປັນສິ່ງແນ່ນອນ ຕ່າງແຕ່ວ່າຊິຕາຍໄວ ແລະ ຕາຍຊ້າ. ເພາະສະນັ້ນ ຊົນເຜົ່າອາຂ່າເຂົ້າໃຈວັດຖະຈັກຂອງຊີວິດພວກນີ້ ແລ້ວກໍເຂົາເອີ້ນວ່າກຽມໄວ້ເນາະ ກຽມໄວ້ໝົດແບບນີ້ແຫຼະ. ມັນບໍ່ແມ່ນວ່າເລື່ອງບໍ່ດີຫຍັງ ເລື່ອງດີຢູ່ແລ້ວທຸກຄົນ ບໍ່ເປັນຫຍັງເນາະ. ນີ້ແລ້ວກະສຳລັບອັນຊົນເຜົ່າອາຂ່າ ຢ່າງທີ່ບອກໄປເນາະ ເດັກນ້ອຍທີ່ເກີດໃໝ່ອາດຈະບໍ່ຮູ້ວ່າ ແລ້ວກະຊິມີຄອມເມັນແບບໂງ່ໆມານະ ລອງໄປຖາມເນາະ ຢາກຮູ້ວ່າມັນມີພວກນີ້ບໍ່ ລອງໄປຖາມລຸ້ນປູ່ລຸ້ນຍ່າເບິ່ງເດີທຸກຄົນເດີ. ນີ້ເນາະ ຄືຂ້ອຍເປັນຜູ້ໜຶ່ງທີ່ພະຍາຍາມຮັກສາສິ່ງງົດງາມຂອງພວກນີ້ເນາະ ອັນໃດທີ່ງົມງາຍເຮົາກໍຖິ້ມໄປ ບໍ່ແມ່ນຫຍັງ ແຕ່ວ່າອັນໃດທີ່ເປັນວັດທະນະທຳດັ້ງເດີມ ຫຼືວ່າຄວາມງົດງາມທີ່ເຮົາສາມາດຕໍ່ຍອດໄດ້ ກໍເກັບໄວ້ ບໍ່ເປັນຫຍັງ. ໂອເຄ ນີ້ຄືຊຸດຫຼັງຄວາມຕາຍຂອງຊົນເຜົ່າອາຂ່າ ທັງໝົດທີ່ເຫັນນີ້ກໍຂອງຂ້ອຍເອງ. ໂອເຄ. ຄົນ ຕອນນີ້ເຮົາກໍໄດ້ຕາກເສື້ອຜ້າຂອງເຮົາໝົດແລ້ວເນາະ. ນີ້ຄືເສື້ອຜ້າຫຼັງຄວາມຕາຍຂອງຂ້ອຍເນາະ. ຫຼັງຄວາມຕາຍເຮົາຈະໃຊ້ຕົວນີ້ ຄືນຸ່ງແລ້ວກໍຂຶ້ນໄປສະຫວັນ ໄປຫາປູ່ຍ່າ. ນີ້ຄືສັດຈະທຳຂອງຊີວິດທີ່ເຮົາ ບໍ່ມີຜູ້ໃດຫຼີກລ່ຽງໄດ້ເນາະ, ບໍ່ວ່າເຈົ້າຈະຮັ່ງໄປແຕ່ໃສ ບໍ່ວ່າເຈົ້າຈະເປັນຄົນທີ່ມີຖານະແຕ່ມາແຕ່ໃສກໍຢ່າເນາະ, ສຸດທ້າຍກໍບໍ່ເຫຼືອຈາກໂລງສົບທຸກຄົນເນາະ. ນີ້ເນາະ ອັນນີ້ກໍເປັນເລື່ອງລະອຽດອ່ອນ, ພໍດີມີໂອກາດແລ້ວກໍໄດ້ແຊໃຫ້ທຸກຄົນໄດ້ຟັງກັນເນາະ. ຖ້າຜູ້ໃດມັກແລ້ວກໍຢ່າລືມເນາະ ກົດໄລ ກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ດຽວເຈີກັນໃໝ່ໃນຄລິບໜ້າເນາະ. ໂອເຄ ຕອນນີ້ເຮົາຊິຫາອາມ່າກ່ອນ. ອາມ່າ ສະບາຍດີ. ສະບາຍດີ. ຂອບໃຈ. ຂອບໃຈ. ບາຍບາຍ. ບາຍບາຍ.